ກນີ້ແຫຼະ. ໂອ້ ຖ້ວມໝົດແລ້ວເດ້. ອັນນີ້ແມ່ນເຮືອນຈັນຂຽວເນາະ. ບ້ານສີກອງເດີພີ່ນ້ອງເດີ. ເລີ່ມນ້ຳຖ້ວມແລ້ວ. ຖ້ວມໝົດບາດນີ້. ບ້ານເຊກອງ ແນ່ ສາວເບລາກໍຖ້ວມຄືກັນນີ້ບໍ? ນີ້ເຮືອນເສຍໂປຍ. ຖ້ວມແລ້ວ ຖ້ວມແລ້ວ. ຕູ້ເຢັນ ຕູ້ເຢັນສອງໜ່ວຍ ໄປ ໄປ ໄປ. ຖ້ວມແລ້ວພີ່ນ້ອງເອີຍ. ອູ້ ເກັບພາບກັນເດີໄວ້. ບ້ານເຊກອງຖ້ວມແລ້ວ. ບ້ານເຊກອງເດີພີ່ນ້ອງເດີ. ຖ້ວມໝົດເຮືອນຊານບ້ານຊ່ອງ. ເອົາຕູ້ ນີ້ຄືໜ້າຜູ້ທີ່ຖືກນ້ຳຖ້ວມຢູ່ກະທ່ອມກັນຊາ. ເອີຍ ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ຊ່ອຍຂ້າພະເຈົ້າແດ່. ໄປແລ້ວຜູ້ເຖົ້າໄດ້. ນີ້ແມ່ນບັນຍາກາດນ້ຳຖ້ວມວັນທີ 4 ເນາະ. ບ້ານເຊກອງ ນ້ຳກຳລັງແລ່ນຂຶ້ນ ແລ່ນຂຶ້ນຢູ່ຂະນະນີ້. ໂຕນີ້ເປັນພາບບັນຍາກາດ. ຕອນນີ້ກະຫຼາຍຄູ່ຫຼາຍຄົນກະຍົກຍ້າຍເຄື່ອງຂອງ. ໂອ້ ນ້ຳຖ້ວມເຮືອນຈານຂຽວແລ້ວ ບັດນີ້ເຂົ້າເຄິ່ງກະລ່າງແລ້ວເດ້. ຕອນນີ້ເຮົາຊິໄປເອົາຫຍັງນີ້? ປະຕູບໍ? ມີຫຍັງອັນນີ້? ຄ້ອນໄມ້ມາໃສ່ນີ້. ຕາຍ ມືດຕຶບຕື້. ອ້າຍ ຫົວກວງກະນ້ຳຊິເຖິງແລ້ວ. ໂອ້ ຕູ້ໂຕນີ້ເນາະ ຖືກນ້ຳບໍ່ໄດ້ເດ້ເນາະ. ໂທລະທັດຕິ ເຈົ້າບໍ່ເອົາຂຶ້ນແຕ່ເຫິງ. ໂອ້ ເຮັດເຮືອເກົ່າດີເນາະ ໄອເດຍດີເດ້ນີ້. ກະຄຳເຮັດ ໂອ້ ກະຕຸກໝົດຈັກຕຸກນີ້ ສະໂນອີກ. ໂອ້ ພໍດີເຄິ່ງຝາເຮືອນ. ຈັ່ງຊີ້ຕິ. ໂອ້ ຈະແມ່ນຄືເນາະ ຄືຫຼາຍ ຄືຫຼາຍ ຄືຫຼາຍ. ເກັບພາບເລີຍນີ້ ໄວ້ເປັນທີ່ລະນຶກເດ້. ຕາຍ ລົດຈັກຕະໂປຍຜູ້ນີ້ຫຼຸບແລ້ວ. ຍັງບໍ່ໄດ້ຢາມ ຢາມມອງ ຢາມມອງ. ໂອ້ ຖືກແລ້ວເດ້ ປາຄໍໃຫຍ່. ເລິກເດີຫັ້ນ ເລິກເດີຫັ້ນ. ເອົ້າ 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 ເອົ້າ. ບໍ່ພັນລະເຮັດໃສ່ກັນຕິ. ເອົ້າ ຢ້ານແລ້ວບໍ່ບາດນີ້. ເອົ້າ ມາອີກ ມາອີກ. ໂອ້ ຈຸດ ຈຸລຸດ ຈະມາແຕ່ໃສເຈົ້າ? ຝົນອີ່ສັງນີ້? ໃຊ່ ມີແຕ່ດອກໄມ້ ໂອ້ ຄັກໆໆ ຄັບເຮືອຈັກ. ຕອນນີ້ກໍບ້ານເຊກອງເຮົານີ້ຖືວ່າຂຶ້ນຫຼາຍສົມຄວນ ໂດຍສະເພາະເຮືອນຈັນຂຽວເພິ່ນເຄິ່ງຝາແລ້ວ. ໂປຍນີ້ລອຍມາແຕ່ເຮືອນ ພຽງເອິກ ເຮືອມີບົກ ບໍ່ຂີ່ມາລອຍມາ ກິນແລ້ວ. ຂຶ້ນມາ ຕອນນີ້ຂຶ້ນມາຮອດພີ້ແລ້ວເນາະ ພໍດີວິດຫ້ອງແຖວຫຼັງທີສອງ ເຮືອນແມ່ມີທອງນະຈ້າ. ມື້ນີ້ມື້ວັນທີ 5 ມີແສງແດດແສງສະຫວ່າງແລ້ວນະ ນ້ຳກໍລົງແລ້ວ ແຕ່ວ່າລົງຊ້າໆນະ ແຕ່ເຊົ້າມາ ມັນກໍລົງໄດ້ບໍ່ຄືບໜຶ່ງ ນ້ຳລົງ. ປະມານນັ້ນລະເນາະ.